ຄລິບນີ້ຈະມາເປີດ OP08 ໜຶ່ງບລັອກເນາະ, ບໍ່ເຄີຍເຮັດຄລິບລົງຈັກເທື່ອ ແຕ່ວ່າເປີດຕະຫຼອດເນາະ. OP08 ເປັນ OP ທີ່ລາຄາຖືກ ຄຸ້ມຄ່າສຳລັບມືໃໝ່ທີ່ຢາກລອງເປີດ. ໜຶ່ງບລັອກຈະມີ 24 ຊອງ, ລາຄາກໍ 2 ລ້ານຕົ້ນໆ ແລ້ວກະໄດ້ລຸ້ນມັງງະເລລີພ້ອມເນາະ. ເຮົາຈະຖ່າຍຄລິບດອງໄວ້ຫຼາຍຄລິບເລີຍ ກ່ອນເຮົາຈະໄປໄທ ຢ້ານບໍ່ມີເວລາເຮັດຄລິບ. ສະເພາະມື້ນີ້ມື້ດຽວ ເຮົາລົງທຶນເຮັດຄລິບໄປເກືອບ 100,000 ບາດເນາະ. ປະມານນີ້ ເຮົາມາເລີ່ມແກະກັນເລີຍ. ບໍ່ຄ່ອຍໄດ້ເຮັດຄລິບລົງ ຢູ່ໃນໄລຟ໌ສົດ ຢູ່ໃນອີ່ຫຍັງກໍເປີດຫຼິ້ນຫຼາຍຢູ່. ມາເລີ່ມຈາກຊອງແລກກັນເລີຍເນາະ. ດຽວເຮົາຈະມາລຸ້ນສະໄຕເຮົາກ່ອນ ຊອງແລກ ເກືອເນາະ ແບບນີ້. ມາຊອງທີສອງ ປຶບ ນີ້ ເນາະ ກັບລີດເດີ. ອັນນີ້ຊອງທີສາມເນາະ. ເປີດແບບຄົນທົ່ວໄປມັກເປີດແບບນີ້. ຄົນທົ່ວໄປມັກເປີດ ມັກດຶງຂຶ້ນເທິງເນາະ, ບາງຄົນກໍດຶງອອກຂ້າງໆ. ແຕ່ສຳລັບເຮົາ ເຮົາມັກສະໄລເບິ່ງເລີຍ, ກາດມັນຈັ່ງຂູດຂີດໄດ້ໜ້ອຍທີ່ສຸດແບບນີ້, ກາດມັນຈະຂູດຂີດໜ້ອຍທີ່ສຸດ. ແຕ່ຖ້າເຮັດ ຄົນທົ່ວໄປເຮັດກະເຮັດຄືເຮົາພາເຮັດຫັ້ນ ຂູດຂີດໆໆ ອັນນັ້ນມັນສ່ຽງແບບນີ້. ດຽວເຮົາເຮັດເບິ່ງ ມັນເຖື່ອກັນເດ້ ມັນຈະມີສຽງບໍ່? ເປີດກາດມື້ນີ້ເບິດເປັນແສນບາດນີ້ ດວງໂຄດອັນບໍ່ຄ່ອຍດີເລີຍເດ້. ຖ້າວ່າບໍ່ເປີດເປັນບລັອກຈ້າງກໍບໍ່ໄດ້ຮິດນຳໝູ່ ເຫັນບໍ່? ມີແຕ່ ປຶບ ດວງທຳມະດາເນາະ ດວງຂີ້ກາກ ປະມານນີ້. ເຫັນບໍ່? ດວງຄວາມເກືອ ກໍຈະໄດ້ອີ່ຫຍັງ? ໂອ້ ແດງແບບນີ້ເກືອອີກແລ້ວ ນີ້ເກືອ. ລຸ້ນກັນແບບໄວໆເລີຍບາດນີ້. ອຸ້ຍ ໄດ້ເປັນ SRPA ຂອງແຈັກແຫ່ງໄພແລ້ງເນາະ ດວງໂຄດເກືອເລີຍ. ປຶບ ເປັນ R ອີກແລ້ວ ເກືອອີກແລ້ວ. ປຶບ SR ບໍ່ມາເລີຍ. ປຶບ ບໍ່ມາອີກ SR ບໍ່ມາອີກ SR ຍັງບໍ່ມາອີກ ທົນເກີນ. ມາແລ້ວໃບແລກ ແລກມາແລ້ວ ເກືອອີກແລ້ວໂຕນີ້. SR ຫາກໍມີໃບດຽວ. ປຶບ ປຶບ SR ໃບທີສອງມາແລ້ວ. ປຶບ ເກືອ. ປຶບ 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 ເກືອ. ໂອ້ ດວງໂຄດເຢ້ຍ. ປຶບ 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 ດວງອີ່ຫຍັງວະ? ປຶບ ປຶບ ເອົ້າ SR ວ່າຢູ່ສອງຊອງນີ້ ໂອ້ ຕິບໍ? ປຶບ ອີ່ຫຼີ SR ໃບທີສາມ. ອັນນີ້ກໍໜ້າຈະ SR ໃບສຸດທ້າຍເນາະ. ປຶບ ອີ່ຫຼີ SR ຢູ່ສອງໃບສຸດທ້າຍ. ໂອ້ ຍອມເລີຍ. ຜົນງານຄລິບນີ້ກໍມີປະມານນີ້ເນາະ ຂາດທຶນຍັບ.